ທ່ານຜູ້ຊົມທີ່ເຄົາລົບ, ສຳລັບກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ນັບວ່າເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນຫຼາຍ, ເພາະຈະກາຍເປັນການທົບທວນຄືນ ແລະ ຕີລາຄາສູງເຖິງບົດບາດຂອງສື່ມວນຊົນໃນໄລຍະທີ່ຜ່ານມາ ໄປພ້ອມໆກັບການທົບທວນຜົນງານໃນການຈັດຕັ້ງປະຕິບັດການເຄື່ອນໄຫວວຽກງານຂອງສື່ມວນຊົນ ໃນການເຮັດໜ້າທີ່ພາລະກິດເຜີຍແຜ່ວຽກງານນະໂຍບາຍຂອງພັກ ແລະ ລັດຖະບານ. ໃນໂອກາດທີ່ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຈະໄຂຂຶ້ນໃນມໍ່ໆນີ້, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີໂອກາດສຳພາດທ່ານ ບົວໄລ ພານຸວົງ ຫົວໜ້າກົມໂຄສະນາອົບຮົມສູນກາງພັກ, ເຊິ່ງທ່ານໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ສຸດທີ່ມີຄວາມໝາຍຄວາມສຳຄັນຫຼາຍ, ເພາະຈະເປັນການທົບທວນຄືນ ແລະ ຕີລາຄາສູງເຖິງບົດບາດຂອງສື່ມວນຊົນໃນໄລຍະທີ່ຜ່ານມາ, ໄປພ້ອມໆກັບການທົບທວນຜົນງານການຈັດຕັ້ງການເຄື່ອນໄຫວຂອງສື່ມວນຊົນ ໃນການເຮັດໜ້າທີ່ພາລະກິດໃນການເຜີຍແຜ່ແນວທາງນະໂຍບາຍຂອງພັກລັດ ເພື່ອຄົ້ນຄວ້າທົບທວນຄືນຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານທີ່ຜ່ານມາ. ໃນນັ້ນ, ອັນສຳຄັນແມ່ນວຽກງານກົງຈັກການຈັດຕັ້ງ ແລະ ບຸກຄະລາກອນ, ບັນດາອຸປະກອນຮັບໃຊ້ໃນການປະຕິບັດວຽກງານ ແລະ ອົງປະກອບອື່ນໆອີກຫຼາຍດ້ານທີ່ສຳຄັນ. ກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ຄັ້ງນີ້ ໃນນາມຂ້າພະເຈົ້າເປັນຜູ້ໜຶ່ງທີ່ໄດ້ເຄື່ອນໄຫວວຽກງານສື່ມວນຊົນມາເປັນເວລາ 20 ກວ່າປີ, ກໍມີຄວາມພູມໃຈ ແລະ ຕີລາຄາສູງວ່າເປັນກອງປະຊຸມໜຶ່ງທີ່ມີຄວາມໝາຍຄວາມສຳຄັນຕໍ່ວົງການສື່ມວນຊົນລາວ, ຈະເປັນບັ້ນທີ່ປະຕິຮູບວົງການສື່ມວນຊົນລາວ, ເພາະວ່າກອງປະຊຸມຄັ້ງນີ້ແນ່ນອນວ່າຈະໄດ້ມີການທົບທວນເຖິງບົດບາດຂອງສື່ມວນຊົນລາວໃນການປະຕິບັດໜ້າທີ່ວຽກງານໃນໄລຍະທີ່ຜ່ານມາ ວ່າມີຄວາມໝາຍຄວາມສຳຄັນຄືແນວໃດ. ແນ່ນອນວ່າຢູ່ໃນກອງປະຊຸມຄັ້ງນີ້ ບັນຫາອັນໜຶ່ງທີ່ຈະໄດ້ລົງເລິກຕີລາຄາ ກໍຄືເລື່ອງບັນຫາກົງຈັກການຈັດຕັ້ງບຸກຄະລາກອນຂອງສື່ມວນຊົນລາວຫັ້ນເປັນຄືແນວໃດ? ມີອັນໃດຍັງຫຍຸ້ງຍາກສັບສົນ? ພ້ອມດຽວກັນນີ້ກໍຈະໄດ້ເວົ້າເຖິງທາງດ້ານເນື້ອໃນຮູບການໃນການຈັດຕັ້ງປະຕິບັດຜ່ານມາ ອັນໃດດີ, ອັນໃດອ່ອນ, ອັນໃດຄົງຄ້າງທີ່ຈະຕ້ອງປັບປຸງແກ້ໄຂ. ພ້ອມດຽວກັນນີ້ ແນ່ນອນກໍຈະໄດ້ທົບທວນເຖິງບັນຫາວັດຖຸອຸປະກອນເຕັກນິກພາຫະນະຮັບໃຊ້ວຽກງານສື່ມວນຊົນຂອງພວກເຮົານີ້ ມັນມີອັນໃດທີ່ສະດວກ, ອັນໃດທີ່ຫຍຸ້ງຍາກ. ແນ່ນອນບາງອັນກໍໄດ້ມີການປ່ຽນຖ່າຍ, ມີອັນທັນສະໄໝ, ແຕ່ຫຼາຍອັນກໍຍັງພົບຄວາມຫຍຸ້ງຍາກ, ອຸປະກອນເກົ່າແກ່ຊຸດໂຊມ, ໂດຍສະເພາະອຸປະກອນຮັບໃຊ້ຂອງສື່ມວນຊົນ ເປັນຕົ້ນວ່າວິທະຍຸ, ໂທລະພາບ, ອຸປະກອນບາງອັນເຂົາເຈົ້າຈົນເຊົາຜະລິດແລ້ວ. ແຕ່ພວກເຮົາກໍຍັງຊົມໃຊ້ຢູ່ ເພາະວ່າຕັ້ງແຕ່ປີ 80 ປາຍທີ່ສະໄໝສະຫະພາບໂຊວຽດ ຫຼືວ່າຣັດເຊຍໄດ້ມາຕິດຕັ້ງໃຫ້ ກໍຍັງຊົມໃຊ້ຢູ່ເນາະ. ໃນຍຸກປັດຈຸບັນແມ່ນຫັນໄປສູ່ດິຈິຕອນ, ແຕ່ພວກເຮົາກໍບໍ່ທັນຫັນໄປສູ່ລະບົບດິຈິຕອນໄດ້ເປັນລະບົບຄົບຊຸດເທື່ອເນາະ. ສະນັ້ນຈຳເປັນຕ້ອງໄດ້ທົບທວນເບິ່ງບັນຫານີ້ ຈະແກ້ໄຂຄືແນວໃດເນາະ. ພາຫະນະຮັບໃຊ້ກໍເຊັ່ນດຽວກັນ ຈະແກ້ໄຂຄືແນວໃດ. ໃນນັ້ນ, ການຍົກລະດັບພະນັກງານເປັນອີກວຽກງານໜຶ່ງທີ່ຕ້ອງໄດ້ເລັ່ງປັບປຸງແກ້ໄຂ, ໂດຍສະເພາະພະນັກງານທາງດ້ານເຕັກນິກ, ເພື່ອຈະເຮັດໃຫ້ສື່ລາວໄດ້ຫັນປ່ຽນໄດ້ຢ່າງເຂັ້ມແຂງ, ທັນກັບຍຸກສະໄໝທີ່ກ້າວເຂົ້າສູ່ຍຸກດິຈິຕອນ, ຍຸກປັນຍາປະດິດ AI ໄປພ້ອມໆກັບສື່ອອນລາຍທີ່ພວມໄດ້ຮັບຄ່ານິຍົມສູງ. ແລະ ອີກບັນຫາໜຶ່ງທີ່ສຳຄັນໃນຍຸກທີ່ສື່ສັງຄົມອອນລາຍມາແຮງ, ຄ່ານິຍົມຂອງຄົນລາວພວກເຮົາ, ເວົ້າລວມ, ເວົ້າສະເພາະກໍແມ່ນໃນຂະແໜງສື່ມວນຊົນຂອງພວກເຮົາ ຈະຕ້ອງຫັນໄປສູ່ໃຫ້ທັນຍຸກທັນສະໄໝ. ສະນັ້ນ ສື່ອອນລາຍກໍກະທົບເຖິງສື່ແບບເກົ່າ, ເອີ້ນວ່າວິທະຍຸ, ໂທລະພາບ, ໜັງສືພິມໃນຮູບແບບເກົ່ານີ້ກະທົບໜັກ ແມ່ນບັນຫາການສ້າງລາຍຮັບວິຊາການ, ການໂຄສະນາຢູ່ໃນສື່ດັ່ງກ່າວນີ້ແມ່ນຕົກຕ່ຳລົງຫຼາຍ. ສະນັ້ນພວກເຮົາຈະຕ້ອງໄດ້ປະຕິຮູບຄືນແນວໃດ? ສະນັ້ນກອງປະຊຸມຄັ້ງນີ້ ຂ້າພະເຈົ້າຈຶ່ງຕີລາຄາສູງວ່າເປັນກອງປະຊຸມໜຶ່ງທີ່ມີຄວາມໝາຍຄວາມສຳຄັນ, ຈະເປັນບັ້ນເປັນໂອກາດໃນການປະຕິຮູບວົງການສື່ມວນຊົນລາວ ໃຫ້ມີການພັດທະນາທີ່ດີຂຶ້ນ. ໂດຍສະເພາະໃນນີ້ກໍຈະໄດ້ຄົ້ນຄວ້າລົງເລິກທິດທາງໃນຕໍ່ໜ້າ ພວກເຮົາຈະຫັນປ່ຽນຄືແນວໃດ, ສ້າງຄວາມເຂັ້ມແຂງໃຫ້ແກ່ວົງການສື່ມວນຊົນແນວໃດ. ໃນນັ້ນບັນຫາອັນໜຶ່ງທີ່ຈະຕ້ອງໄດ້ຄົ້ນຄວ້າລົງເລິກແທ້ໆໃນທິດທາງພັດທະນາຕໍ່ໜ້າ ຄືດ້ານບຸກຄະລາກອນ. ເພາະວ່າບຸກຄະລາກອນນີ້ ດ້ານສື່ມວນຊົນ ອັນເປັນຫ່ວງທີ່ສຸດ ຍັງຂາດເຂີນທີ່ສຸດປັດຈຸບັນ ຄືບັນຫາເລື່ອງພະນັກງານເຕັກນິກ. ພວກເຮົາຮຽນພະນັກງານອາວຸໂສເກົ່າແກ່ແມ່ນເຕັກນິກແບບເກົ່າ ແບບອະນາລັອກ, ແຕ່ປັດຈຸບັນ ເຕັກນິກ ເຕັກໂນໂລຊີ ຫັນປ່ຽນມາໃຊ້ຍຸກດິຈິຕອນ ໃຊ້ລະບົບ AI ແຕ່ພະນັກງານວິຊາການພວກເຮົາທາງດ້ານ AI ທາງດ້ານເຕັກນິກແບບໃໝ່ນີ້ ແມ່ນຍັງຂາດເຂີນ ບໍ່ພຽງພໍ ບໍ່ມີ. ພ້ອມດຽວກັນນີ້ກໍໂຄສົກ ພິທີກອນ ອັນນີ້ກໍເປັນບັນຫາໜຶ່ງທີ່ຈະຕ້ອງໄດ້ສຸມໃສ່ໃນການປັບປຸງແກ້ໄຂໃນຕໍ່ໜ້າ ຈະສ້າງຄືແນວໃດ ຈະຝຶກອົບຮົມໄລຍະສັ້ນຄືແນວໃດ ໄລຍະຍາວພວກເຮົາຈະຮັບມືຄືແນວໃດ ອັນນີ້ທິດທາງທີ່ຈະສູ້ຊົນໃນຕໍ່ໜ້າ ຈະຕ້ອງໄດ້ແກ້ໄຂບັນຫາດັ່ງກ່າວນີ້. ພ້ອມດຽວກັນນີ້ ສື່ມວນຊົນລາວແມ່ນພາກສ່ວນໜຶ່ງທີ່ມີການພົວພັນຢ່າງສະໜິດແໜ້ນກັບການປະຕິວັດຊາດ, ປະຊາທິປະໄຕ, ໄດ້ມີການປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນພາລະກິດຕໍ່ສູ້ເພື່ອຄວາມເປັນເອກະລາດ, ປົກປັກຮັກສາປະເທດຊາດບ້ານເມືອງ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນເຕີບໂຕຈົນມາຮອດປັດຈຸບັນ, ທັງເປັນກະບອກສຽງອັນແຫຼມຄົມ ແລະ ສຳຄັນໃຫ້ແກ່ພັກ, ລັດ ໃນການໂຄສະນາເຜີຍແຜ່ເຫດການສຳຄັນຕ່າງໆທີ່ເກີດຂຶ້ນ ທັງຢູ່ພາຍໃນ ແລະ ຕ່າງປະເທດ, ເຮັດໃຫ້ສັງຄົມໄດ້ຮັບຮູ້ຢ່າງທົ່ວເຖິງ ແລະ ທັນການ.